ເຈົ້າ ອັນນີ້ອີກເທື່ອໜຶ່ງ ຂ້າພະເຈົ້າຂໍແນະນຳກ່ຽວກັບຜະລິດຕະພັນທີ່ເປັນມໍລະດົກຂອງພູມປັນຍາປະຊາຊົນລາວໃນທຸກໆພາກຂອງປະເທດ. ຖືວ່າເປັນຜົນສຳເລັດຂອງການຕຳແຜ່ນທີ່ເປັນມໍລະດົກຕົກທອດທາງດ້ານວັດທະນະທຳ, ການສືບສານວັດທະນະທຳທີ່ດີໃນການຕຳຜ້າໄໝແພວາຂອງປະຊາຊົນລາວ. ອັນນີ້ມັນແມ່ນໜຶ່ງໃນຕົວຢ່າງທີ່ນຳມາສະເໜີຕໍ່ບັນດາທ່ານ. ອັນນີ້ເປັນຜ້າບ່ຽງກໍໄດ້ ແລ້ວກໍເປັນຜ້າປູໂຕະກໍໄດ້ ຈະນຳໃຊ້ເຂົ້າຢູ່ໃນການເອກອ້າງກ່ຽວກັບວັດທະນະທຳລາວເນາະ. ອັນນີ້ປະຊາຊົນລາວໄດ້ພ້ອມກັນ ໄດ້ພາກັນຕຳດ້ວຍເຄື່ອງຈັກເປັນກີ່ກະຕຸກ ເຊິ່ງວ່າເປັນວັດຖຸດິບທີ່ນຳມານຳໃຊ້ນີ້ແມ່ນມາຈາກໄໝ ພາສາລາວວ່າໄໝມອດ ເຊິ່ງເປັນຕົວນ້ອຍໆ ຕົວແມງນ້ອຍໆ ທີ່ວ່າໃຫ້ໄໝ. ຫຼັງຈາກນັ້ນແລ້ວ ປະຊາຊົນລາວກໍມີວັດທະນາການໃນການປັບປຸງໃຫ້ມັນເປັນແຜ່ນ ແລ້ວກໍເຂົ້າໃນເຄື່ອງຈັກ ໃຊ້ດ້ວຍມື ຊຶ່ງເປັນວັດທະນະທຳຕົກທອດກັນມາ. ແລ້ວກະວັດທະນະທຳດັ່ງກ່າວນີ້ກະຄ້າຍໆຄືກັນກັບວັດທະນະທຳຊົນເຜົ່າຈວງ ທີ່ວ່າຄ້າຍໆຄືກັນ ກະເປັນພູມປັນຍາອັນດຽວກັນ ຊຶ່ງວ່າປະຊາຊົນຈະເປັນລາວ ປະຊາຊົນຈວງ ຫຼືວ່າເຜົ່າຕ່າງໆ ກໍມີວັດທະນະທຳຂອງຕົວເອງທີ່ເປັນມໍລະດົກຕົກທອດ ຊຶ່ງໄດ້ຖ່າຍທອດຄວາມຮູ້ສຶກດ້ານຈິດໃຈ, ຈິນຕະນາການ, ຄວາມແຕ້ມໃນຈິນຕະນາການວ່າຢາກເອົາແບບໃດ. ອັນນີ້ແມ່ນເປັນພູມປັນຍາຂອງຊາວບ້ານ ເຮັດດ້ວຍຄວາມຮັກໃຄ່, ເຮັດດ້ວຍຄວາມພະຍາຍາມ ຈຶ່ງສາມາດຜະລິດແຜ່ນແພໂຕນີ້ອອກມາໄດ້ ແລ້ວກໍໃຊ້ເວລາກໍບໍ່ແມ່ນໜ້ອຍ. ແລ້ວກໍໃນພູມປັນຍາດັ່ງກ່າວນີ້ ສິນຄ້າຈະກາຍເປັນສິນຄ້າສົ່ງອອກຂອງປະຊາຊົນລາວ.